ບາຍດີ ມື້ນີ້ຂ້າພະເຈົ້າຊິມາອະທິບາຍກ່ຽວກັບການນຳໃຊ້ອັນໂປຣແກຣມ ໂອໂຕແຄດ ໂອໂຕແຄດ Civil 3D. ກ່ຽວກັບການສ້າງໂປຣເຈັກ ແລະ ການດຶງຂໍ້ມູນເຂົ້າມາໃນໂປຣແກຣມ. ໂປຣເຈັກ ເດຍສອງ ວ່າເຮົາຊິໄວ້ຢູ່ໃສ ໃນໂຟນເດີໂຕໃດ. ຂ້າພະເຈົ້າຈະໄວ້ໃນຂອງເຊີເວໂຕນີ້. ໄວ້ໃນເຊີເວ ໂຟນເດີຊື່ວ່າເຊີເວ ເປັນ Create Project ປ່ຽນນາມສະກຸນໂຕນີ້ໃຫ້ເປັນ Bin Field Member ເພາະວ່າໂຕນີ້ມັນຖືກແລ້ວເນາະ ມັນຄືຊື່ທາງການ ເຊິ່ງເຮົາໃສ່ຊື່ເຮົາເລີຍ ໃສ່ເຂົ້າ ໂອເຄກ່ອນ ໂອເຄກ່ອນ. ຕາມນີ້ ຕາມນີ້ ແຕ່ສ່ວນຕົວນີ້ມັນເປັນໜ້າຕໍ່ຜ່ານ ແນັກກະ ຕົວນີ້ຊິເປັນແມັດເຕີ ໂອເຄແລ້ວເນາະ ດີກຣີນະ ເບຍຣິງ ຕົວນີ້ອາຊິມຸດເບຍຣິງ ຕົວນີ້ຊິເປັນເບຍຣິງແລ້ວ ຕົວນີ້ 2023 ຕົວນີ້ຖືກ ໂອເຄ ແນັກກະ ແລ້ວກໍຕົວນີ້ມັນເປັນ ມັນຈະສ່ວນຜາຫາບ 1 ຕໍ່ 1000 ແລະ ຜາຕັ້ງ 1 ຕໍ່ 100 ແນັກກະ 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 3 ມິນ. ຕົວນີ້ຕິດໃສ່ນອນຕົວນີ້ເນາະ ເພາະວ່າກໍລະນີຕິດໃສ່ບ່ອນອື່ນ ແນັກໄປ ຟີນິດເລີຍ ມັນຈະຖາມມາອັນນັ້ນ ມັນຈະໂຊອອກມາ ເມື່ອກີ້ທີ່ເຮົາກຳນົດມາຫັ້ນເນາະ ຖ້າຖືກເລີຍ ໂອເຄໄປ ໂອເຄໄປ ເຂົ້າໄປເບິ່ງໃນໂຕອັນນັ້ນ ໂຟນເດີເຮົາ ຄືເມື່ອກີ້ເຮົາໃຊ້ອັນໂຟນເດີ 2D ເນາະ ໂຟນເດີເຮົາຊື່ວ່າເຊີເວ ເຈົ້າທີ່ໃຊ້ຊື່ໂຄງການມາໃສ່ຄຳເລີຍ ໃສ່ຊື່ຂ້າພະເຈົ້າເລີຍ. ຕົວນີ້ຄືໂປຣເຈັກເຮົາເນາະ ທີ່ເຮົາສ້າງມາເມື່ອກີ້ເນາະ ອັນນີ້ເຮົາກົດກັອບປີ້ຂໍ້ມູນຕົວນີ້ໄປໃສ່ຢູ່ໃນໂປຣເຈັກເຮົາ. ປະມານນີ້ ເປີດເນາະ. ໂອເຄ ເລືອກຂໍ້ດີ ເຊີເວ ຕິກໃສ່ນີ້ ໂອເຄບໍ່? ດຶງຄລິບອອກ Import ເຂົ້າໄປ Import file ມັນຈະໃຊ້ອັນນີ້ ເລືອກນາມສະກຸນຕົວນີ້ ເປັນຕົວນີ້ PNEZD ຕົວນີ້ຖືກແລ້ວເນາະ ບໍ່ໝັ້ນໃຈ ເຂົ້າໄປເລີຍ ເຂົ້າໄປເປັນ 2D ເຊີເວ ປ່ຽນຕົວນີ້ເປັນ all file ເຂົ້າມາຕົວນີ້ ເຊັດໄຟລ໌ ເຂົ້າມາຕົວນີ້ ໂອເຄ ໂອເຄ ໂອເຄ. ພິມຄຳວ່າ ZE Enter ມັນຈະອອກຄລິບຕົວນີ້ ຄລິບທີ່ເຮົາສຳຫຼວດນັ້ນ ມັນເປັນແບບນີ້. ເຫັນວ່າເຄື່ອງໝາຍມັນເຍີ ມັນບໍ່ງາມເນາະ ມັນບໍ່ຮູ້ວ່າຈຸດເຮົາຢູ່ໃສ. ສະນັ້ນເຮົາຕ້ອງມາດັດແປງຈຸດ ເຂົ້າໄປ Point Edit Point Display Property ພິມ A Enter ໄປ ມັນຈະອອກມາໜ້າຕາແບບນີ້ ແຕ່ເຮົາໃສ່ 0.2 ຊະ 0.2 Marker Color ຕົວນີ້ມັນບໍ່ປ່ຽນກໍໄດ້ ສີຕົວນີ້ ຖ້າຢາກປ່ຽນລະປ່ຽນ ຖ້າບໍ່ຢາກປ່ຽນລະປ່ຽນກໍໄດ້. ຕົວນີ້ເລືອກໃຫ້ເປັນ Standard ນີ້ເປັນ SO Absolute Unit ປ່ຽນ Marker ຕົວນີ້ ເມື່ອກີ້ມັນຢູ່ ຕົກຢູ່ຕົວນີ້ນະ ມັນບໍ່ງາມ ໃຫ້ມັນເຍີບໍ່ ສະນັ້ນເຮົາຕ້ອງມາປ່ຽນໃຫ້ມັນເປັນຕົວນີ້ ໂອເຄ ນີ້ເປັນແບບນີ້ນະ. ຫຼັງຈາກທີ່ດຶງຂໍ້ມູນເຂົ້າມາແລ້ວ ເຮົາກໍເລີ່ມແຕ້ມເລີຍ ແຕ່ກ່ອນຊິແຕ້ມຕ້ອງສ້າງ Layer ກ່ອນ Layer ກ່ອນ ອອກແບບ House ຖານ ແຕ້ມຫ້ອງນ້ຳ ໃຊ້ Toilet TL Toilet TL ປ່ຽນສີ ໃສ່ສີນີ້ ໃສ່ສີ ແຕ້ມເສັ້ນທາງ ໃສ່ຊື່ Road RO ແລ້ວກໍຕົວນີ້ເປັນເສັ້ນທາງເນາະ ເປັນສີໃຫ້ມັນ ເປັນສີແດງ. ໂອເຄ ມັນກໍເລີຍມັນຈະ